ສະບາຍດີທຸກຄົນ, ມື້ນີ້ນ້ອຍຈະພາທຸກຄົນມາເຮັດເລືອດແປງເປັດ. ເຮົາບໍ່ໄດ້ເຮັດຄລິບເຮັດເລືອດແປງເປັດດົນແລ້ວເນາະທຸກຄົນ. ອັນນີ້ເປັນການເອົານ້ຳເນາະທຸກຄົນ, ກ່ອນຈະເຮັດເລືອດແປງ ເຮົາຈະເອົານ້ຳໃສ່ກ່ອນເນາະ, ນ້ຳກັບນ້ຳປາປະສົມກັນກ່ອນ. ນ້ຳປາກັບເປັດ ອັນນີ້ກໍຈະແມ່ນປະມານ 2 ໂລເນາະທຸກຄົນ, ເປັດ 2 ໂລ ນ້ຳເຈັດບ່ວງກໍໄດ້ເນາະທຸກຄົນ, ນ້ຳເຈັດບ່ວງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດບ່ວງເນາະທຸກຄົນ, ນ້ຳເຈັດບ່ວງ ແລ້ວກໍນ້ຳປາສາມບ່ວງເນາະທຸກຄົນ. ນ້ຳປາສາມບ່ວງເຕັມໆເນາະທຸກຄົນ, ປາສາມບ່ວງ. ໜຶ່ງ ສອງ ສາມ ນ້ຳປາສາມ ນ້ຳເຈັດເນາະທຸກຄົນ, ນ້ຳປາສາມ ນ້ຳຈືດ ນ້ຳດື່ມນີ້ແຫຼະເນາະທຸກຄົນ, ເຈັດບ່ວງ ນ້ຳປາສາມບ່ວງເນາະທຸກຄົນ. ຄົນໃຫ້ມັນເຂົ້າກັນເນາະທຸກຄົນ, ແລ້ວກໍເຮົາຈະມາແທງຄໍເປັດ ເອົາເລືອດລົງໃສ່ເນາະ, ປະສົມກັບນ້ຳປາກັບນ້ຳຈືດທີ່ເຮົາກຽມໄວ້ເນາະທຸກຄົນ. ອັນນີ້ກໍຄືການປາດເອົາເລືອດເປັດລົງໃສ່ນ້ຳຈືດ ແລ້ວກໍນ້ຳປາທີ່ເຮົາກຽມໄວ້ເນາະທຸກຄົນ. ເອົາເລືອດເປັດລົງໄປໃສ່ ປະສົມເຂົ້າກັນ ແລ້ວກໍປະໄວ້ເນາະທຸກຄົນ. ຂັ້ນຕອນນີ້ກໍຄືການກຽມຕົ້ນຫອມ ຜັກຫອມທີ່ເຮົາຊອຍໄວ້ເນາະທຸກຄົນ, ເອົາມາເທໃສ່ຈານເລີຍເນາະ. ເຮົາມັກຈະເຮັດຫຼາຍຈານ ເຮົາກໍກຽມໄວ້ ເຮົາມັກຈັກຈານເນາະ ເຮົາກໍກຽມໄວ້ເທົ່ານັ້ນຈານເນາະ. ເຮົາຈະເຮັດຫ້າຈານ ເຮົາກໍກຽມໄວ້ຫ້າຈານ. ເອົາຕົ້ນຫອມໃສ່ ຕົ້ນຫອມທີ່ເຮົາຊອຍໄວ້ເນາະທຸກຄົນ ເອົາມາເທໃສ່. ຫຼັງຈາກທີ່ເຮົາເທໃສ່ແລ້ວ ເຮົາກໍຈະເອົາເຄື່ອງໃນ ຫຼືວ່າຊີ້ນທີ່ເຮົາຊອຍແລ້ວ ແລ້ວກໍຂົ້ວເນາະ, ຂົ້ວສຸກແລ້ວກໍມາຄົນໃຫ້ມັນເຢັນໆກ່ອນ ແລ້ວຈຶ່ງຄ່ອຍເທໃສ່ຈານທີ່ເຮົາກຽມໄວ້ເນາະທຸກຄົນ. ເທໃສ່ຈານ ໝົດທຸກຈານທີ່ເຮົາກຽມໄວ້ແລ້ວ ເຮົາກໍຈະປະສົມນ້ຳກັບເລືອດເນາະທຸກຄົນ ແລ້ວກໍມາເທໃສ່. ເຮົາຈະເທຊີ້ນທີ່ເຮົາຂົ້ວໄວ້ເນາະ ລົງໄປໃນຈານ, ເທລົງໄປໝົດ ຄົບໝົດທຸກຈານແລ້ວເນາະທຸກຄົນ. ໝົດທຸກຈານແລ້ວ ເຮົາກໍຈະຄົນ ຄົນໃຫ້ມັນເຂົ້າກັນເນາະ. ຊີ້ນ ແລ້ວກໍຜັກຫອມ ຕົ້ນຫອມທີ່ເຮົາກຽມໄວ້ນະ ຄົນໃຫ້ມັນເຂົ້າກັນເນາະທຸກຄົນ. ຄົນເຂົ້າກັນສຳເລັດລຽບຮ້ອຍໝົດແລ້ວເນາະທຸກຄົນ. ບັດນີ້ເຮົາກໍເອົາເລືອດມາຄົນ ຄົນໃຫ້ເລືອດມັນລະລາຍ ຫຼືວ່າຄົນເລືອດໃຫ້ມັນແຕກດີແລ້ວ. ເຮົາກໍຈະມາຕັກເລືອດໃສ່ຖ້ວຍເນາະທຸກຄົນ, ຕັກເລືອດອອກໃສ່ຖ້ວຍ. ວິທີແບບນີ້ກໍໄດ້ເນາະທຸກຄົນ ຫຼືວ່າຈະຕັກໃສ່ຈານເລີຍກໍໄດ້. ອັນນີ້ເຮົາຈະຕັກແຍກໃສ່ຖ້ວຍຕ່າງຫາກເນາະທຸກຄົນ, ປະສົມຕ່າງຫາກຢູ່ນອກ ແລ້ວກໍເທໃສ່ລົງຈານເລີຍເນາະ. ອັນນີ້ກໍປະມານຫົກບ່ວງເນາະທຸກຄົນ, ເລືອດຂອງເຮົາໄດ້ຫົກບ່ວງໃຫຍ່, ຫົກບ່ວງ, ນ້ຳກໍຕ້ອງປະມານ 12 ບ່ວງເນາະທຸກຄົນ. ນ້ຳຈືດປະມານ 12 ບ່ວງເນາະ, ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ບ່ວງ. ເລືອດຂອງເຮົາໄດ້ຫົກບ່ວງ ກໍຕ້ອງໃສ່ນ້ຳຈືດປະມານ 12 ບ່ວງເນາະທຸກຄົນ. ອັນນີ້ໜຶ່ງຊອງເນາະ, ອັນເຮົາເຮັດເລືອດໜຶ່ງຊອງເນາະ. ນ້ຳສອງສ່ວນ, ເລືອດສ່ວນໜຶ່ງ, ນ້ຳສອງສ່ວນເນາະທຸກຄົນ. ຄົນໃຫ້ມັນເຂົ້າກັນ. ມັກນົວກໍໃສ່ແປ້ງນົວອີກເນາະທຸກຄົນ. ເພາະວ່າເຮົາໃສ່ນ້ຳປາແລ້ວ ເຮົາຈະບໍ່ໃສ່ເກືອອີກເນາະ, ໃສ່ແຕ່ແປ້ງນົວເນາະທຸກຄົນ. ຄົນໃຫ້ມັນເຂົ້າກັນ ແລ້ວກໍເທລົງຈານເລີຍເນາະທຸກຄົນ, ເທໃສ່ຈານເລີຍ, ເທໃສ່ຈານທີ່ເຮົາກຽມຊີ້ນໄວ້ເນາະທຸກຄົນ. ກຽມຊີ້ນໄວ້ຫ້າຈານ ກໍເທລົງໃສ່ຫ້າຈານເລີຍເນາະທຸກຄົນ. ນີ້ ອັນນີ້ກໍຖືວ່າສຳເລັດເປັນທີ່ຮຽບຮ້ອຍເນາະທຸກຄົນ. ເທລົງໃສ່ຈານແລ້ວ ເຮົາກໍຈະເດັດຕົ້ນຫອມ ຫຼືວ່າກ້ານກຳ ມາໂຮຍໜ້າເນາະທຸກຄົນ. ຖ້າມັກຖົ່ວດິນກໍເອົາຖົ່ວດິນມາໂຮຍໜ້າກໍໄດ້ເນາະ. ເພື່ອປະດັບໃຫ້ເລືອດຂອງເຮົາໜ້າກິນຫຼາຍຂຶ້ນກວ່າເກົ່າເນາະທຸກຄົນ. ລຽບຮ້ອຍທຸກຄົນ ເລືອດເປັດແປ້ງ. ມື້ນີ້ເຮັດຫ້າຈານເນາະທຸກຄົນ ເລືອດເປັດແປ້ງຫ້າຈານ. ໂອ້ຍ ໜ້າແຊບຂະໜາດ ແຊບໆນຳກັນເດີທຸກຄົນ. ອັນນີ້ສູດການເຮັດເລືອດແປ້ງເປັດເນາະທຸກຄົນ. ປ້າງ ສຸກ.